ຂອງດີບ້ານດອຍ. ສະບາຍດີເນາະທຸກຄົນເນາະ ສະບາຍດີ. ມື້ນີ້ມາຢູ່ກັບຊ່ອງຂອງດີບ້ານດອນຄືເກົ່າເນາະ. ເຮົາອອກມາແຕ່ເລົ່າງາມນີ້ ເພື່ອມາບ້ານຫ້ວຍແສງເນາະ ຊິມາຫຼິ້ນບ້ານອ້າຍເດດ. ນີ້ທາງເຂົ້າບ້ານອ້າຍເດດເນາະ ທາງນີ້ກໍໄປ ໄກເຕີບເນາະພີ່ນ້ອງເນາະ. ໜາວ ເປັນໜາວຕົວເຮົາອີກ. ໂອ້ຍ ສົມພໍເພິ່ນໃສ່ເສື້ອແຂນຍາວມາເນາະທຸກຄົນເນາະ. ແທ້ໆມັນໜາວ ອາກາດນີ້ແບບປາກຊ່ອງເລີຍ. ເສຍດາຍແຕ່ບໍ່ໄດ້ຖ່າຍອັນບັນຍາກາດມາໃຫ້ເບິ່ງເນາະ. ຝົນມັນຕົກຄືແບບນີ້ແຫຼະ ບ່ອນແຮງມັນກໍແຮງ ມັນເປັນຝອຍນະ ມັນໜາວທຸກຄົນ. ດຽວເຮົາຊິພາທຸກຄົນເຂົ້າໄປບ້ານອ້າຍເດດເນາະ ວ່າຊິເປັນແນວໃດ ຜູ້ສາວຊິຫຼາຍຄືຜູ້ສາວເມືອງໂຂງບໍ່ທຸກຄົນ. ໄປເບິ່ງນຳກັນເລີຍ. ໂອ້ ບໍ່ວ່າບ້ານເຈົ້າຢູ່ເທິງພູພຸ້ນ. ເອີ ໂອ້ ຄັກເນາະ. ອັນນີ້ ອັນນີ້ແຖວຫຼັງຄາແຖວນັ້ນ ຢູ່ເທິງ ໂອ້ ເປັນຕາຢ້ານເນາະ. ໂອ້ ທຸກຄົນເບິ່ງພຸ້ນນະ ບ້ານອ້າຍເດດເດີ ນີ້ເດີ ຫ້ວຍແສງ ເມືອງເລົ່າງາມ ແຂວງສາລະວັນເນາະ. ຕາຍ ເຮີ້ຍ ເປັນຕາຢ້ານແທ້. ກາງຄືນຈະໄດ້ຊິຫັນໄປຫັນມາເນາະ. ມັນຍັງ ຂ້ອຍມາແຕ່ປານພີ້ 2 ໂມງ 3 ໂມງພຸ້ນ ໄປຜູ້ດຽວເລີຍປານນັ້ນ. ເປັນຕາເຈືອກແທ້ ຍາມລົມ ຍາມຝົນ ຍາມຝົນກໍຂຶ້ນບໍ່ໄດ້ ອັນນັ້ນຍາມຝົນ ໃສ່ຍູ້ກັນຂຶ້ນ. ບັດຕອນເຮົາເມືອນີ້ເດ້ ຈະໄດ້ຊິຂຶ້ນໄດ້ ຊິຂຶ້ນໄດ້ຢູ່ບໍ່? ໄດ້ ໂອ້ຍ ລົດກໍແຮງຢູ່ເນາະ. ແຕ່ກາເຟເນາະ ເຂົາປູກແນວນີ້ເນາະ. ມີແຕ່ກາເຟ. ຫ້ວຍຕະປຸງ ບ້ານຫ້ວຍແສງ. ໄປລອງງາມ ຕອນນີ້ເຮົາມາຮອດບ້ານຫ້ວຍແສງແລ້ວເນາະ ຮອດເຮືອນອ້າຍເດດແລ້ວທຸກຄົນ. ຝົນນີ້ຕົກແບບສະໄຕລ໌ແບບປາກຊ່ອງເລີຍນະ. ລາວວ່າຄັນບໍ່ເຄີຍໄປປາກຊ່ອງໃຫ້ມາເບິ່ງຢູ່ນີ້ ແບບໝອກເລີຍທຸກຄົນ ໝອກປຽກໆເລີຍນະ. ແຕ່ວ່າໄລຍະທາງມານີ້ ເຂົາຈະປູກແບບກາເຟສ່ວນຫຼາຍ ຄ້າຍໆປາກຊ່ອງ. ອາກາດນີ້ກະສູສີກັບປາກຊ່ອງລາວວ່າເນາະ. ດຽວເຮົາຊິພາມາເບິ່ງວ່າ ຢູ່ບ້ານລາວຄືກັບບ້ານເຮົາແນວໃດແດ່ເນາະ. ຢູ່ບ້ານຫ້ວຍແສງເນາະ ເມືອງເລົ່າງາມເນາະທຸກຄົນເນາະ. ໜາວ ຝົນນີ້ລິນເລີຍເນາະທຸກຄົນເນາະ. ໂອ້ ຫາກບ້ານເພິ່ນນີ້ອຸດົມສົມບູນດີເດ້ ເຢັນໆ ແຕ່ວ່າເຮົາບໍ່ຊິນກັບບັນຍາກາດມັນເນາະ. ເຮົາຢູ່ຮ້ອນນະ ເຮົາຢູ່ໃຕ້ ມັນກະຕື່ນໆໃນຄີງໃນກາຍແດ່ເນາະ. ຝົນລິນເລີຍ. ດຽວຈັ່ງໃດກະຊິຖ່າຍໃຫ້ເບິ່ງອີກເນາະ ວ່າເຮົາຊິໄປຈຸດໃດຈຸດໃດ ໄປເບິ່ງນຳກັນ. ແຕ່ວ່າຕອນນີ້ຝົນມັນລິນ ມັນຕົກ ມັນໜາວ ເຮົາອອກໄປນອກບໍ່ໄດ້. ມີເຫັດຫຍັງ? ໜາວ ໜາວທຸກຄົນ. ພາເພິ່ນມາເອົາເງິນເດືອນເນາະ ໃຫ້ຫົວໜ້າເພິ່ນ ເງິນເດືອນອອກມື້ນີ້. ດຽວຮອດທາງໃຫຍ່ເນາະ ຊິຖ່າຍໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ຕອນນີ້ຝົນມັນເລີ່ມຊິຕົກມາແລ້ວເນາະ. ບັນຍາກາດບ້ານຫ້ວຍແສງເນາະ ໂອ້ຍ ໜາວແຮງອີ່ຫຼີ ແບບປາກຊ່ອງໂລດ. ເຮົາກັບມາເຮືອນແລ້ວເນາະທຸກຄົນເນາະ. ໂອ້ ເສຍດາຍເນາະ ຜູ້ສາວບ້ານອ້າຍເດດຫຼາຍເປັນຫຼາຍ. ເສຍດາຍເລີຍ ຝົນຕົກເນາະ ບໍ່ໄດ້ຖ່າຍ. ໜາວກໍບໍ່ໜາວ ແບບປາກຊ່ອງເລີຍນະ. ໜາວນີ້ ຄັນທຽບໃສ່ບ້ານຂ້ອຍນີ້ ຍາມນີ້ຂອງເພິ່ນ ຍາມອັນນີ້ ຂ້ອຍຢ້ານສ່ຳຍາມໜາວຂອງບ້ານຂ້ອຍພຸ້ນເນາະ. ໜາວ ໜາວແທ້ ໜາວວ່າແບບປາກຊ່ອງເລີຍ. ລາວວ່າຄັນບໍ່ເຄີຍເຫັນປາກຊ່ອງ ໄປບ້ານຂ້ອຍກໍເຫັນເນາະ. ນີ້ເຮົາມາຮອດເຮືອນແລ້ວ ບໍ່ໄດ້ຖ່າຍຊ້ຳ. ໜຶ້ງເຂົ້າ ເຮັດອີ່ຫຍັງກິນ? ເຮັດຫຍັງກິນ? ອ່ອມຊີ້ນງົວ. ບໍ່ໄດ້ຖ່າຍຊ້ຳເນາະ. ໂອ້ ເສຍດາຍ. ດຽວມື້ໜ້າ ໂອກາດໜ້າເນາະ ຄັນໄດ້ຂຶ້ນມາ ຊິໄປຖ່າຍບ້ານອ້າຍເດດໃຫ້ເບິ່ງອີກ. ຜູ້ສາວນີ້ ເອີຍ ມີແຕ່ແຈ່ມໆ ແຈ່ມໆ ເລີຍນະ ພາດແຮງເນາະ ຂ້ອຍພາດແຮງມື້ນີ້. ດຽວຊິອາບນ້ຳກ່ອນທຸກຄົນ.